ະບາຍດີພີ່ນ້ອງ, ມື້ນີ້ກະມາພໍ້ກັບບ່າວລົດໄຖຄືເກົ່າພີ່ນ້ອງເອີຍ. ຕາມເກົ່າຕາມເຄີຍພີ່ນ້ອງ, ມື້ນີ້ບ່າວລົດໄຖກະມາໃສ່ກັບພີ່ນ້ອງ. ມື້ນີ້ກະມາແຕ່ເວັນແດ່ພີ່ນ້ອງ, ນີ້ກະ 4 ໂມງເນາະ ບໍ່ທັນຄ່ຳປານໃດ. ລົດໄຖກະຫາຫວ່າງໃສ່ຢູ່ພີ່ນ້ອງເອີຍ, ໃສ່ຕາມແຄມນາພີ່ນ້ອງ, ແຄມນາແຄມໜອງເນາະ. ບໍ່ຮູ້ວ່າຊິມີໜູຫຼືບໍ່ພີ່ນ້ອງ, ໄປລຸ້ນນຳກັນພີ່ນ້ອງເອີຍ. ກ້ອງກະບໍ່ແຈ້ງປານໃດເນາະ. ມາພີ່ນ້ອງ, ຕອນນີ້ບ່າວລົດໄຖກະພໍ້ທາງໜູແລ້ວເນາະ, ບ່າວລົດໄຖຊິເບັດໄລ່ຢູ່ໃຫ້ມັນຊື່, ຊິໃສ່ໄລ່ໃໝ່ເອົາພີ່ນ້ອງ ໃຫ້ມັນຢຽບເນາະ. ຫາຫັກເອົາໄມ້ແຖວນີ້ພີ່ນ້ອງ ໃສ່ເລີຍເນາະ, ແບບບໍ່ໃສ່ເຫຍື່ອພີ່ນ້ອງເອີຍ. ສຽບເຂົ້າເນາະ. ໂອ້ ບໍ່ໄດ້ພີ່ນ້ອງ ແຕກເນາະ. ເອົາຫຍ້າຄຸມເພັງພີ່ນ້ອງ ສະບາຍ ຖ້າມີ. ຍ້ອນວ່າມັນເປັນນວມທາງໃນ ສຽບງ່າຍເນາະ ຈະບໍ່ແຕກ. ຫັກສຳໄລກັບ ໃສ່ຂວາງບ່ອນທາງມັນພີ່ນ້ອງເອີຍ, ໄຖໃສ່ເລີຍພີ່ນ້ອງ. ແບບນີ້ພີ່ນ້ອງເນາະ, ກັບນີ້ກະຢາກລັ່ນພີ່ນ້ອງ. ແບບນີ້ພີ່ນ້ອງ, ມັນມາຕ່ຳກະລັ່ນພີ່ນ້ອງ. ສູງໂພດກະເບັດເອົາຢູ່ນີ້ພີ່ນ້ອງ, ມັກສ່ຳໃດເນາະ. ເອົາລົດໄຖໃສ່ເລີຍພີ່ນ້ອງ. ຮຽບຮ້ອຍພີ່ນ້ອງ, ໄປຫຼັງຕໍ່ໄປພີ່ນ້ອງ. ໄຖກະໃສ່ບ່ອນທາງເລີຍເນາະ, ຖ້າມັນທ່ຽວບໍ່ພາດພີ່ນ້ອງ. ສູດບ່າວລົດໄຖ, ບ່າວລົດໄຖກະເຄີຍໃສ່ຢູ່ແນວນີ້. ໂອ້ ພໍ້ທາງນີ້ລະພີ່ນ້ອງ. ຕັດເຄື່ອງກ່ອນ. ໄປພີ່ນ້ອງ ໄປຫາເບິ່ງທາງໜູຕໍ່ພີ່ນ້ອງ ວ່າຊິມີບໍ່ທາງ, ຄືວ່າບໍ່ເຫັນພີ່ນ້ອງ. ນີ້ກະຈະເປັນໜອງພີ່ນ້ອງເອີຍ, ຕຶບເນາະ ຮົກອີກ. ສວນມັນ ພາກພຸ້ນກະສວນມັນພີ່ນ້ອງເອີຍ. ນີ້ກະເປັນດອນຢູ່ນີ້ເນາະ, ແຕ່ວ່າຄືວ່າບໍ່ເຫັນຮອຍໜູພີ່ນ້ອງ, ບໍ່ມີບໍ່. ນ້ຳນີ້ກະຍັງປຽກໆຢູ່ພີ່ນ້ອງ, ມັນຊຶມໆ. ນີ້ກະເປັນນ້ຳ ເປັນເລນໜອງ ແຕ່ວ່າມັນຮົກໝົດ. ລຽບແຄມກະລົມຢູ່ເດ້ພີ່ນ້ອງ, ແຕ່ວ່າອຽນນີ້ຄືຊິຫຼາຍພີ່ນ້ອງ. ຕາມເບິ່ງຊິຫຼາຍຂະໜາດອຽນ. ແຕ່ວ່າແຖວນີ້ກະມີຢູ່ເດ້ພີ່ນ້ອງ ຮອຍໜູ. ມີຢູ່ພີ່ນ້ອງ ແຕ່ວ່າບໍ່ເຫັນທາງເລີຍ. ໄປກໍຊິບຸເບິ່ງ. ໂອ້ ຫົກຫຼາຍພີ່ນ້ອງ. ໄປພີ່ນ້ອງ ໄປຫາບ່ອນໃສ່ກັນຕໍ່ນະ. ຫາຢູ່ບ່ອນຫັ້ນກະເຫັນແຕ່ວ່າບໍ່ຄັກປານໃດພີ່ນ້ອງ. ເລາະແຄມໜອງກະເຫັນຢູ່ຮອຍໜູ ແຕ່ກໍໃສ່ໄປແລ້ວຫຼັງໜຶ່ງ. ກໍເລີຍຂຶ້ນມາຫາເບິ່ງຊາຍເທິງອີກ. ຫາບ່ອນໃສ່ກ່ອນພີ່ນ້ອງເອີຍ ບໍ່ເຫັນເນາະ. ພີ່ນ້ອງເອີຍ ຕອນນີ້ວ່າລົດໄຖກໍພໍ້ທາງໜູແລ້ວພີ່ນ້ອງ ນີ້ເນາະ ອາດຈະບໍ່ເຫັນປານໃດ ແລ່ນມານີ້ເລີຍ ເຂົ້າໄປນີ້ພີ່ນ້ອງ. ພີ່ນ້ອງ ວ່າລົດໄຖຊິໃສ່ເລີຍເນາະ ບໍ່ຮູ້ວ່າຊິໃສ່ບ່ອນໃດ ເບິ່ງກ່ອນ. ລົດໄຖກໍຊິໃສ່ບ່ອນນີ້ເລີຍພີ່ນ້ອງ ບ່ອນນີ້ເນາະ. ໃສ່ໄລ່ໄມ້ຄືເກົ່າພີ່ນ້ອງເອີຍ. ເບິ່ງນຳກັນເນາະ. ບ່ອນໃດເປັນທາງກໍລົດໄຖກໍໃສ່ໄລ່ໄມ້ເອົາພີ່ນ້ອງ ຈະບໍ່ໃສ່ເຫຍື່ອເນາະ. ພີ່ນ້ອງ ແນວນີ້ເລີຍພີ່ນ້ອງ ໄປຂວາງທາງນີ້ເນາະ ບໍ່ຕ້ອງປົກກໍໄດ້ທາງເນາະ. ນີ້ພີ່ນ້ອງ ມັນແລ່ນໄປນີ້ມັນກໍຕຳພີ່ນ້ອງ ຕຳກໍກັດກໍຈະລັ່ນຊິເປັນເນາະ. ແຕ່ບໍ່ໄດ້ໃສ່ເຫຍື່ອພີ່ນ້ອງ ນີ້ແຫຼະ ນີ້ ໃສ່ຂວາງທາງເລີຍພີ່ນ້ອງ ທາງມັນເຂົ້າມານີ້ເລີຍເນາະ. ໄປພີ່ນ້ອງ ໄປເບິ່ງຫຼັງຕໍ່ໄປເນາະ. ໄປພີ່ນ້ອງ ຕອນນີ້ກໍຊິຄ່ຳແລ້ວພີ່ນ້ອງເອີຍ ກັບກໍຍັງຫຼາຍຢູ່. ມື້ນີ້ວ່າລົດໄຖກໍມາໃສ່ຜູ້ດຽວ. ໂອ້ ພີ່ນ້ອງ ທາງໜູນີ້ ນີ້ ໂອ້ ແມ່ນອີ່ຫຼີພີ່ນ້ອງເອີຍ ນີ້ເນາະ. ໂອ້ ເອົາລົດໄຖຈະໃສ່ຢູ່ນີ້ພີ່ນ້ອງ ຢູ່ນີ້ຫຼັງໜຶ່ງເນາະ. ເອົາລົດໄຖກໍໃສ່ແລ້ວພີ່ນ້ອງເອີຍ ນີ້ ຢູ່ໃນເນາະ ເບິ່ງບໍ່ຄັກກໍຈະບໍ່ເຫັນພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງຫຼັງຕໍ່ໄປ ກັບກໍຍັງຫຼາຍຢູ່ພີ່ນ້ອງ. ອັນນີ້ກໍເຂົ້າມາສວນມັນແລ້ວພີ່ນ້ອງເອີຍ. ໄປເລີຍພີ່ນ້ອງ. ມື້ນີ້ກໍບໍ່ຮູ້ວ່າຊິໃສ່ໝົດຫຼືບໍ່ພີ່ນ້ອງ ກັບກໍຍັງຫຼາຍຢູ່ ຍັງຫຼາຍຢູ່ພີ່ນ້ອງ ຍັງຢູ່ 10 ປາຍຫຼັງເນາະ. ມາພີ່ນ້ອງ ມາລົດໄຖກໍຊິໃສ່ຢູ່ນີ້ພີ່ນ້ອງເອີຍ. ເບິ່ງນຳກັນພີ່ນ້ອງ ມາລົດໄຖກໍຊິໃສ່ເລີຍເນາະ. ນີ້ພີ່ນ້ອງ ຕອນນີ້ບ່າວລົດໄຖກໍໃສ່ແລ້ວພີ່ນ້ອງ. ໄປພີ່ນ້ອງ ໄປລຸ້ນຫຼັງຕໍ່ໄປພີ່ນ້ອງ. ຕາເວັນກໍຄ່ຳ ຊິຕົກດິນເນາະ. ແຖວນີ້ກໍຄືຊິຫຼາຍຢູ່ໜູພີ່ນ້ອງ. ຕາມເບິ່ງ ຍ້ອນວ່າມັນຮົກ. ມັນຮົກຫຼາຍພີ່ນ້ອງ. ບ່າວລົດໄຖຄິດວ່າໜູຄືຊິຫຼາຍຢູ່. ລົດໄຖກໍໃສ່ເລີຍພີ່ນ້ອງ ຢູ່ຖືມເນາະ. ໃສ່ບ່ອນແປນໆເດ້ ຖືກຫຼືບໍ່ກໍມາລຸ້ນນຳກັນມື້ອື່ນພີ່ນ້ອງ. ໂອ້ ແຂງພີ່ນ້ອງ. ບ່າວລົດໄຖຄິດວ່າມັນໜ້າຊິມີໜູຢູ່ເດ້ພີ່ນ້ອງ. ຍ້ອນວ່າບໍ່ເຫັນທາງຫຍັງພີ່ນ້ອງ ເບິ່ງເປັນຖືມກະຊົງຊິມີ ກໍເລີຍໃສ່ເລີຍເນາະ. ຖ້າລຸ້ນນຳກັນເດີພີ່ນ້ອງ ມື້ອື່ນເດີ. ເຫຍື່ອມັນກັບໄລ່ໄມ້ພີ່ນ້ອງ ໃສ່ໄມ້ຂວາງທາງ ວ່າໂຕໃດຊິໝານພີ່ນ້ອງ. ຖ້າລຸ້ນນຳກັນເດີ. ນີ້ພີ່ນ້ອງ ສ່ຳນີ້ກໍໄດ້ແລ້ວພີ່ນ້ອງເອີຍ. ມັດເນາະ. ໄດ້ແລ້ວພີ່ນ້ອງເອີຍເນາະ. ໃສ່ແຖວຖືມພີ່ນ້ອງ. ລົດໄຖວ່າມັນໜ້າຈະມີນະໜູ ໃສ່ເບິ່ງເນາະ. ໄປ ອອກ. ນີ້ພີ່ນ້ອງ ກັບກໍຍັງຫຼາຍຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຕອນນີ້ກໍມັນຊິຄ່ຳແລ້ວພີ່ນ້ອງເອີຍ. ເອົາລົດໄຖໄປຫາໃສ່ກັບກ່ອນພີ່ນ້ອງ. ມື້ອື່ນມາລຸ້ນກັນ ເອົາລົດໄຖກໍຊິຖ່າຍຄລິບໃຫ້ເບິ່ງເນາະ ຕອນມາຢາມພີ່ນ້ອງ. ຕອນນີ້ມັນຄ່ຳແລ້ວ ລົດໄຖກໍຊິຂໍໃສ່ກັບກ່ອນພີ່ນ້ອງ. ມື້ອື່ນຖ້າລຸ້ນຖ້າຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າຊິມານຫຼືບໍ່ເນາະ. ໄປພີ່ນ້ອງ ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ.